ພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງປາກຊັນຊຸດທີ 6 ໃຫ້ປາກົດຜົນເປັນຈິງ ແລະ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ທ່ານ ໄມຈອມ ວັນນະສານຄຳ ເລຂາພັກເມືອງ ເຈົ້າເມືອງປາກຊັນ ໄດ້ໃຫ້ສຳພາດວ່າ ປັດຈຸບັນຄະນະນຳຂອງເມືອງໄດ້ເລັ່ງໃສ່ການພັດທະນາເສດຖະກິດສັງຄົມໃຫ້ມີຄວາມໝັ້ນຄົງແບບຕໍ່ເນື່ອງ ເປັນຕົ້ນແມ່ນ ຫັນເຂົ້າສູ່ການເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດໃຫ້ກັບປະຊາຊົນບັນດາເຜົ່າໃຫ້ເຂົ້າໃຈຢ່າງເລິກເຊິ່ງ, ແນໃສ່ເຮັດໃຫ້ບ້ານເມືອງໄດ້ມີຄວາມສະຫງົບໜັກແໜ້ນ, ສ້າງຈິດສຳນຶກໃຫ້ປະຊາຊົນຮັກຄວາມສະອາດ, ສ້າງຕົວເມືອງສີຂຽວ, ຍູ້ແຮງດ້ານການປູກພືດກະສິກຳໃຫ້ເປັນສິນຄ້າ, ສົ່ງເສີມວຽກງານອຸດສາຫະກຳຫັດຖະກຳໃຫ້ເປັນກຳລັງແຮງທາງດ້ານການພັດທະນາ ຄຽງຄູ່ກັບການອະນຸລັກ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າໃຫ້ຕິດພັນກັບການທ່ອງທ່ຽວ, ໃຫ້ກ້າວເຂົ້າສູ່ວົງຈອນການທ່ອງທ່ຽວຢູ່ພາຍໃນ ແລະ ພາກພື້ນໃນອະນາຄົດ. ເມືອງປາກຊັນເປັນເມືອງເທດສະບານຂອງແຂວງ, ດ້ານພື້ນຖານໂຄງລ່າງກໍໄດ້ຮັບການພັດທະນາຢ່າງຕໍ່ເນື່ອງ, ເຮັດໃຫ້ແຜນພັດທະນາເສດຖະກິດສັງຄົມເທື່ອທີ 4 ຂອງເມືອງປາກຊັນວາງອອກໄດ້ຮັບການຈັດຕັ້ງຜັນຂະຫຍາຍ ແລະ ປາກົດຜົນເປັນຈິງເທື່ອລະກ້າວ, ສ້າງເງື່ອນໄຂທີ່ເອື້ອອຳນວຍຄວາມສະດວກແກ່ປະຊາຊົນບັນດາເຜົ່າ, ພ້ອມກັນພັດທະນາຊີວິດການເປັນຢູ່ນັບມື້ນັບດີຂຶ້ນ, ສະຖຽນລະພາບທາງດ້ານການເມືອງ, ລະບົບການຈັດຕັ້ງຢູ່ແຕ່ລະຂັ້ນໄດ້ຮັບການປັບປຸງດີຂຶ້ນ. ເສດຖະກິດມີການຂະຫຍາຍໂຕຢ່າງຕໍ່ເນື່ອງໃນຈັງຫວະ 7.2% ຕໍ່ປີ, ສະເລ່ຍລາຍຮັບຂອງປະຊາຊົນມາຮອດປັດຈຸບັນໄດ້ 14 ລ້ານ 5 ແສນກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,700 ກວ່າໂດລາຕໍ່ຄົນຕໍ່ປີ. ປີ 2019 ນີ້ເປັນປີແຫ່ງການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການທ່ອງທ່ຽວລະຫວ່າງ ສປປ ລາວ ກັບ ສປປ ຈີນ. ໂດຍພື້ນຖານແລ້ວ ເມືອງປາກຊັນແມ່ນມີຄວາມພ້ອມທີ່ສາມາດຮອງຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເປັນຕົ້ນແມ່ນມີໂຮງແຮມ 15 ແຫ່ງ, ເຮືອນພັກ 30 ແຫ່ງ, ຣີສອດ, ຮ້ານອາຫານ, ຮ້ານບັນເທີງ, ຮ້ານຄາຣາໂອເກະ, ລ້ວນແຕ່ໄດ້ຮັບການປັບປຸງຂອດການບໍລິການໃຫ້ມີຄວາມເປັນລະບຽບຮຽບຮ້ອຍເປັນຢ່າງດີ.